ກາບທັກທາຍສະບາຍດີເດີ FC ເບິດສູ່ຜູ້ສູ່ຄົນເນາະ. ເບິ່ງ ສາວນາງຊິເອົາອັນນະ ເອົາໜໍ່ໄມ້ຕົ້ມໄປໃຫ້ນ້ອງໂອ ພໍ່ແມ່ພີ່ນ້ອງ ໄປຖາມເບິ່ງເພິ່ນວ່າກິນເຂົ້າກິນນ້ຳກັບຫຍັງ. ສະບາຍດີ. ໂດຍ ໂດຍ ໂດຍ. ບໍ່ຫົວກ້ອງລະ ສະບາຍດີ. ໂດຍ ໂດຍ ໂດຍ. ນີ້ ຊິເອົາໜໍ່ໄມ້ຕົ້ມໄປໃຫ້ນ້ອງໂອ. ຖືເອງ. ເຮົາຖືເອງຫວາ? ໄມ່ ຂ້ອຍຖືເອງ. ສັບໜໍ່ໄມ້ຊື່ໆ ເອົາໄປໃຫ້ຊື່ໆເນາະ. ດຽວກິນນ້ຳກ່ອນ. ຫັນໜ້າມາ. ນີ້ເນາະ ເອົາໜໍ່ໄມ້ໄປໃຫ້ໂອຍ. ໂດຍ ໂດຍ ໄອ້ໂອ ໜໍ່ໄມ້ຕົ້ມ ບໍ່ໄດ້ແກງເນາະ. ຮະ ຮ້ອງຫາໄອ້ໂອ ເອົາໜໍ່ໄມ້ຕົ້ມໄປໃຫ້ໄອ້ໂອ ໄປຖາມເພິ່ນວ່າເພິ່ນກິນເຂົ້າກັບຫຍັງ. ເອົາເຍືອງນະແມ່ ໄຟມັນເໝິດ. ພີ້ ໄຟອັນນັ້ນນະ ຜູ້ໄປທາງຜູ້ ອັນນີ້ມັນຄານີ້ ຜູ້ສາວລໍໄດ້ຫາຫຍອກ. ເອີ ໄອ້ໂອ ເຮັດຫຍັງຫວາ? ເຮັດຫຍັງຫວາ? ເອົາໄມ້ມາໃຫ້ຄ່ະ. ເຮັດກິນຫຍັງຄືກຸ້ມກຸກຸ້ມກວນເລີຍ. ຊິລົ້ມ ເບິ່ງ ພໍ່ແມ່ພີ່ນ້ອງ ຊິລົ້ມເລີຍ ລຸກຄຸກຄຸ້ຍຊິ. ເຍືອງມາ ໂອ້ຍ ສະບາຍດີ. ສະບາຍດີ. ໂດຍ ໂດຍ ເຮັດກິນຫຍັງອັນນີ້? ມັນກໍເຮັດກິນຫຍັງ? ອ້າວ ໜຶ້ງເຂົ້າແລ້ວ. ໂດຍ ໂດຍ ໜຶ້ງເຂົ້າແລ້ວ. ຍັງບໍ່ໄດ້ໜຶ້ງເຂົ້າບໍ? ຕົ້ມຫຍັງຊະອັນນີ້ຫະ? ຍັງ ຕົ້ມນ້ຳເຫຍ ຕົ້ມນ້ຳລ້າງລະ ນີ້ ເຮົາ ຄັນມັນຕົ້ມຄວັນຈັ່ງຊີ້. ໃສ່ແລ້ວ ໃສ່ແລ້ວ. ແກງໜໍ່ໄມ້ມື້ເວັນນີ້ລະບໍ່ໄດ້ແບ່ງຊ້ຳ ມັນອັນນັ້ນ ແລະນາງໝວຍເພິ່ນຕົ້ມໜໍ່ໄມ້ຢູ່ເຮືອນ. ມັນຊິແຊບກວ່າແກງຮູ້ຈັກ. ຮະ? ແຊບແລ້ວ ມັນຊິແຊບກວ່າແກງຮູ້ຈັກ. ແຊບ ເຮົາຕົ້ມນະ ທັງຫວານນະ. ກິນເຂົ້າກັບຫຍັງ? ອ້າວ ຄວັນໄຟ ພໍ່ແມ່ພີ່ນ້ອງ ຍັງບໍ່ໄດ້ກິນ. ກິນກັບໜໍ່ໄມ້ຕົ້ມມາແລ້ວ. ຍັງບໍ່ກິນ. ໄປກ້ານນະ ຊິໄປກ້ານ ໄປກ້ານຫຍັງ? ພີ້ໆ ມາຢູ່ເທິງພີ້ ຢູ່ເທິງພີ້ ມັນຈັ່ງອັນນັ້ນ. ຊິໄປກ້ານ. ໂດຍ. ອ້າວ ໄປກ້ານຫຍັງ? ຄິດວ່າ ກ້ານຂຽດກ້ານຫຍັງນີ້ແຫຼະ. ຈະຢືນພຸ້ນລະ ໄຟມັນສາດເຂົ້າແບບນີ້. ບໍ່ ແບບນີ້ກໍເຫັນ. ເຫັນຢູ່ບໍ່? ເຫັນ. ມັນກັນໄປທາງພຸ້ນ ມັນນັ້ນ ມັນຂາວ. ຊິໄປຫາກ້ານວ່າຕິ. ໃກ້ແລ້ວນີ້ເນາະ ເຮືອນກໍ ອື່ນເພິ່ນ ເພິ່ນກໍຂຶ້ນເທິງແລ້ວເພິ່ນ. ມື້ອື່ນເພິ່ນຂຶ້ນມຸງເນາະ. ແມ່ນ. ກໍໜຶ້ງເຂົ້າແຕ່ເຊົ້າແດ່ລູກເອີຍ ເຂົ້ານ້ຳຈຳປາກໍໄດ້ມື້ອື່ນ. ອ້າວ ຄວັນໄຟໄປແລ້ວ ໜຶ້ງຕື່ນແຕ່ເຊົ້າ ໜຶ້ງເຂົ້າແຕ່ເຊົ້າ ໂຕໃດມັນອັນນັ້ນ ໄມ້ຕອກກໍເກັບໄວ້ ກະດຸດກະດິດເກັບໄວ້ ເກັບໄວ້ດັງຟືນດັງໄຟ. ເຂົ້ານ້ຳກໍແບບມາເຜື່ອຕອນແລງໂລດ ມັນຈັ່ງບໍ່ຍາກ ເຮົາຈັ່ງບໍ່ໄດ້ໜຶ້ງຕອນແລງ. ໜຶ້ງແບບໃຫ້ມັນອັນນັ້ນໂລດ ໃຫ້ມັນກຸມແລງໂລດ ປະຜູ້ດຽວ ມັນບໍ່ໄດ້ອັນ ມັນບໍ່ໄດ້ວ່າຊິຍາກປານນັ້ນ. ເບິດແລ້ວນ້ຳໂຕຊື້ນະ ຍັງ ຍັງເຫຼືອໜ້ອຍດຽວນະ ວ່າຊິໄປບອກລາວແກະມາໃຫ້ ກໍລົດໄຖຢູ່ນາແມ່ເຖົ້າລາວ. ໄປປະມານຫະ. ໂດຍ. ລົດໄຖຢູ່ນາ ມັນນ້ຳໃຊ້ມັນເບິດ ແລ້ວກໍເອົາແຫຼະ ຄວັນໄຟນີ້ເຮີ້ຍ ມາໄລ່ຄັກແທ້. ມາປ່ຽນໃໝ່ ປ່ຽນໃໝ່. ມາຖາມນ້ອງໂອ ແບບນ້ອງກິນເຂົ້າກິນນ້ຳ ເພິ່ນຍັງບໍ່ທັນໄດ້ກິນ ເພາະວ່າຍັງຄາເພິ່ນດຸດດິນອັນນັ້ນເນາະ ໄປຫາກ້ານ ກ້ານຫຍັງ ກ້ານນົກ ກ້ານໜູ ຫຼືກ້ານແມງ ຫຼືກ້ານຂຽດ ກ້ານຂຽດ. ກ້ານຂຽດມັນ ຄັນຝົນຕົກຫັ້ນຫອຍກໍມີໄດ໋. ເຂົາຊື້ຢູ່ໂລໜຶ່ງ 30 35 ແມ່ນາງກໍຊື້ ຂາຍໃຫ້ 25,000 ບໍ່ເອົາຮອດ 30 35 ດອກ. ຂາຍໃຫ້ແມ່ນາງຫະ? ແມ່ນ. ເຮັດ ເຫັດຮອນປອນປີກຊື້ເບິດແມ່ນາງຫະ ຄ້ານໂລດ. ບໍ່ແມ່ນຊິໄປໂລໆເລໆເດີ. ເຫັດຫຍັງອອກຊະດຽວນີ້? ຍັງບໍ່ເຫັນເຫັດຫຍັງດຽວນີ້ຫະ ຍັງງຽບຢູ່. ຫາກຫອຍຫາກ ຄັນຖ້າມື້ໃດຝົນຕົກແລ້ວຈະໄປກ້ານໂລດທົ່ງໄຮ່ທົ່ງນາຫະ. ຝົນຕົກມັນ ນ້ຳມັນຂຸ້ນ ມັນບໍ່ຢາກເຫັນໄດ໋. ນອກຈາກຝົນຕົກ ຝົນຕົກແບບອັນນັ້ນຫັ້ນແຫຼະ ແບບຝົນຕົກແຮງໆນີ້ແຫຼ້ວ. ອ້າວ ສາວອ້ອມແອ້ມໄປທາງໃດ ແລະ ສາວມວຍໄປທາງໃດ? ໄປຫາເຍືອງ ມາຢືນທາງພີ້ເບິ່ງດູ. ອ້າວ ມັນບໍ່ເຫັນ. ສັ່ງ ເຮົາຍັງດຽວນີ້ແນມຄັກແນມແນ່ແທ້ໆ. ສາວອ້ອມແອ້ມໄປພຸ້ນແຫຼະ. ເຊືອກມັນຂາດແລ້ວບັດນີ້. ຊິດຶງເຊືອກນັ້ນຂາດແຫຼະ ອາຍສາວມວຍບໍ? ເຂີນເດ້. ເຂີນບໍ່ລະ? ເອີ ໃສ່ບັກລາບໆ ມັນຍັງວ່າເຂີນ. ເຂີນແຮງລະດຶງເຊືອກອັນນີ້ຊິຂາດ ເຂົາຮ້າຍໄດ໋ ມື້ອື່ນເຂົາຫາບໍ່ເຫັນ. ແຂ້ວກໍຊິແຫ້ງນັ້ນລະ. ບໍ? ເອົາ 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 ປູ້ ນ້ອງສາວຜູ້ຊິຕຳບັກຫຸ່ງໃຫ້ກິນ ບໍ່ໄດ້ຕຳຈັກມື້ເລີຍ. ແມ່ນ ບໍ່ ສອງເທື່ອພຸ້ນຊິຕຳບັກຫຸ່ງນຳແມ່ນເນາະ. ເອົ້າ ມື້ນີ້ກະເພິ່ນເປີດຄາວຽກເນາະລະ ກະບໍ່ໄດ້ຕຳແລ້ວ ເຄີຍຊິໄດ້ຕຳນະ. ຜູ້ໄປຢືນຂ້າງອີ່ຫຼ້າຜູ້ມວຍ. ເອົ້າ ມັນບໍ່ເຫັນຫຍັງຫວາ ໄປ. ແມ່ນແຫຼະ ຈະເບິ່ງອີ່ຫຼ້າງາມ. ອ້າວ ງາມຂີ້ຮ້າຍກະມັນບໍ່ກ່ຽວເດ້ເນາະ. ຂ້ອຍດຳ. ອີ່ຫຼ້າງາມ ເຈົ້າກະງາມຄືເກົ່າ. ບໍ່ ຊາເຮົາວ່າແຕ່ເອື້ອຍຈະງາມກວ່ານ້ອງເດ້. ບໍ? ແມ່ນ. ໂອ້ ແມ່ນລະມັກເອື້ອຍເຮົາ. ອາໂກ ໂອ້ຍ ກະງາມຄົນລະແບບ ບໍ່ແມ່ນກະງາມເນາະ. ນັ້ນນະ ຢ່າອີ່ຫຼ້າ ຫາຍປ່ຽນແລ້ວ. ບໍ່ຫາຍດອກ. ເອີ ເວົ້າຄວາມຈິງນັ້ນລະ. ໂອ້ຍ ໂອ້ຍ ເຮົາເລີຍຊິດຶງ ເຮົາກໍຊິດຶງຂາດຄືກັນເນາະ. ຢ່າຍ່ອງວ່າງາມໂພດ ແລ້ວກໍຊິດຶງໃຫ້ມັນຂາດແລ້ວນີ້ເນາະ. ອ້າວ ກະງາມຫັ້ນແຫຼະ ເຂົ້າກ້ອງແຮງງາມ. ມາຖ່າຍຮູບໃຫ້ ນີ້ແບບນີ້ ໃສ່ຜັກອາລີນາ. ມື້ໃດອີ່ຫຼ້າຊິຕຳບັກຫຸ່ງໃຫ້ໂອກິນ? ຈັກ ມື້ນີ້ກໍວ່າຊິຕຳ ກໍເຫັນໄອ້ໂອຄາວຽກ ແລ້ວກໍຢ່າແລ້ວ. ອີ່ຫຼ້າກໍເລີຍບໍ່ຕຳ ຊະວ່າຢ່າວ່າ ໄອ້ໂອຄາວຽກ ໄອ້ໂອກໍຕົວະຄືກັນນັ້ນລະ ບໍ່ໄດ້ເອົາບັກຫຸ່ງມາໃຫ້ຈັກເທື່ອ. ອ້າວ ກໍຖາມວ່າ ໃຫ້ໄປຖາມແມ່ນາງອີກ. ເອີ ໃຫ້ຖາມແມ່ນາງອີກ ຕາເບິດມື້ເບິດເວັນເລີຍ. ເອົາບັກຫຸ່ງມາໄວ້ໃຫ້ນ້ອງໂລດແລ້ວ ໃຫ້ນ້ອງຈັກ ແລ້ວກໍເອົາເຂົ້າຕູ້ໄວ້ ແລ້ວເພິ່ນຊິຕຳ ເພິ່ນກໍຕຳໂລດ ອີ່ຫຼ້າບໍ່ໄດ້ຍາກເດ້ຫະ ໃຫ້ສາວມວຍແຫຼະຕຳນັ້ນລະ. ແມ່ນແຫຼະ ຕຳແຊບເນາະແມ່ນ. ເອີ ແນ່ນອນ ແນ່ນອນ. ໂອ້ ເຮັດກິນມື້ນັ້ນຍັງແຊບ. ເຈົ້າມາບອກໄອ້ໂອເດີ ບັດນີ້ເດີ ໃຫ້ໂອອັນເຮັດກັບເຂົ້າເດີ. ອອກຈາກໄຟແດ່. ອີ່ຫຼ້າເຮັດເປັນໃດ ຜັດໝູພ້ອມ. ໂອ້ຍ ຄັນບໍ່ເປັນລະໃຫ້ອີ່ຫຼ້າບອກ. ຖ້າເບິ່ງເຮົາຊິຜັດໃຫ້ເບິ່ງ. ເອີ ຜັດມື້ໃດຫັ້ນແມ່ນາງຊິມາເບິ່ງ. ຈັກແລ້ວ ໂຍ ລາວຊື້ມາໃຫ້ກ່ອນ. ຄັນຊື້ມາໃຫ້ລະຊິບອກແມ່ນາງເດີ ແມ່ນາງຊິມາເບິ່ງ ໂດຍໆ ວ່າຊິຜັດເປັນແບບອີ່ຫຼ້າບໍ່. ອີ່ຫຼ້າຫັ້ນ ແມ່ນາງກິນແລ້ວສີມື ແຕ່ກີ້ວ່າເພິ່ນບໍ່ເຮັດກິນບໍ່ເປັນ ແລ້ວມື້ນັ້ນລະເອີວ່າ ມື້ອີ່ຫຍັງເນາະ ບໍ່ຈັກ ເພິ່ນເຮັດເອງເລີຍ. ແມ່ນາງໄປຕະຫຼາດ ບັດແມ່ນາງມາຊີມ ອ້າວ ວ່າ ເປັນຄືກັນເນາະວ່າ. ເອົ້າ ເພິ່ນບໍ່ເຄີຍເຮັດກິນຈັກເທື່ອໃດ ເຮັດກິນມື້ແລກມື້ນະ ແມ່ນາງຈະ ຂ້ອຍບໍ່ກິນດອກວ່າ ເຈົ້າເຮັດໂລດ ເອົາພໍດີປາກເຈົ້າເອງວ່າ ໃຫ້ເຮັດໜ້ອຍໜຶ່ງ. ບໍ່ແລບັດວ່າ ມາຈ້ຳເບິ່ງເອີວ່າ ຄົນຂີ້ຮ້າຍນີ້ເຮັດກິນແຊບເນາະ. ຊ່າງເປັນເຮີ້ຍ ຄົນຫຼໍ່ບໍ່ເຮັດແນວກິນບໍ່ເປັນ. ວ້າ ໃຜວ່າໄອ້ຫຼໍ່ ໄອ້ກໍບໍ່ເວົ້າເນາະ. ເຈົ້າມາບອກໄອ້ໂອເດີ ບັດນີ້ເດີ ເຮັດກິນເດີ ບອກໂລດ ລາວເປັນແຕ່ທອດໄຂ່. ປະໝາດກັນໂພດ. ມື້ອື່ນເຊົ້າລະ ຄັນລາວບໍ່ຕື່ນລະ ສະຫຼັນຕູບເລີ ເພາະວ່າ ເອົາງົວແລ້ວມາບຸ ເພິ່ນຕື່ນຊ່ວຍລະເອົາໂລດ. ງົວກະສາວມວຍໄປລ້ຽງສວນອ້ອຍຊ່ຳນີ້. ຄືບໍ່ກ່ຽວຫຍ້າມັນກິນແມ່? ກ່ຽວຢູ່ໃສ? ດຽວຊິພາໄປກ່ຽວນະ. ບໍ່ໄດ້ອຶດນະຫຍ້ານະ. ຄ້ານ ປ່ອຍມັນກິນແນວນີ້ກໍໄດ້ ໃນສວນອ້ອຍນີ້ ມັນຫາກິນເອງ. ໃຜຊິດຸໄປຫາກ່ຽວຫຍ້າໃຫ້ງົວ? ຄ້ານເດ້ ລ້ຽງງົວບາດນີ້ຫະ. ເອົ້າ ຫາກິນເຂົ້າກິນນ້ຳແຫຼະ ວ່າໄດ້ເຂົ້າຍັງບໍ່ໄດ້ໜຶ້ງ ໜຶ້ງເດີ. ໂດຍໆ. ຄ່ຳມືດແລ້ວນີ້ ໜຶ້ງເຂົ້າໜຶ້ງນ້ຳແລ້ວກິນເຂົ້ານ້ຳແລ້ວກໍຈັ່ງໄປຫາຢູ່ຫາກິນນະລູກເອີຍ. ກໍຄືແມ່ບອກຫັ້ນແຫຼະ. ກໍເຮັດຢູ່ເຮັດກິນ ມື້ແລງນີ້ລະມາເຜື່ອມື້ອື່ນເຊົ້າ ແບບເຜື່ອນັ້ນເລີຍ ເຜື່ອຕອນແລງເລີຍ. ເຈົ້າຈັ່ງຊິບໍ່ໄດ້ໜຶ້ງເຂົ້າແລງ ແບບມີແຕ່ເຮົາເຮັດກິນຊື່ໆແຫຼະພໍ ຕອນແລງຫັ້ນ. ໂດຍ ໂດຍ ອ່ະ ຊັ້ນເຮັດຢູ່ເຮັດກິນ ກິນເຂົ້າ ເມືອແລ້ວເດີບັດນີ້. ນອນຫຼັບຝັນດີ ນອນຫຼັບຝັນດີ. ໂດຍ ໂດຍ ອ່ະ ສະບາຍດີ. ນີ້ເນາະ ພໍ່ແມ່ພີ່ນ້ອງ ເຈົ້ານາງກໍໄດ້ເອົາໜໍ່ໄມ້ຕົ້ມມາໃຫ້ນ້ອງໂອກິນແລງ ພໍ່ແມ່ພີ່ນ້ອງ. ເຈົ້ານາງກໍໄດ້ ເພາະວ່າມື້ເວັນນີ້ເອີ້ນເພິ່ນໄປກິນແກງໜໍ່ໄມ້ ເພິ່ນບໍ່ໄປ. ເຈົ້ານາງກໍມີໜໍ່ໄມ້ຕົ້ມແດ່ ແບບຕົ້ມ ແບບເຈົ້ານາງປອກ ແລ້ວກໍຕົ້ມ ພໍ່ແມ່ພີ່ນ້ອງ ຕົ້ມໃສ່ເກືອແປ້ງນົວ. ເຈົ້ານາງກໍແບ່ງມາໃຫ້ລູກກິນ ພໍໄດ້ແບບກິນ ຄັນວ່າເຈົ້ານາງມັນມີ ເຈົ້ານາງກໍໄດ້ແບ່ງ ຄັນວ່າມັນບໍ່ຫຼາຍ ເຈົ້ານາງກໍຄືບໍ່ໄດ້ແບ່ງເດີ ພໍ່ແມ່ພີ່ນ້ອງ. ກະເຮັດໄດ້ແລ້ວເນາະ ເພາະວ່າເຈົ້ານາງກໍເຄີຍແບ່ງເພິ່ນຢູ່ແຕ່ກີ້ກໍໄດ້ ແຕ່ ເທົ່າແຕ່ເຈົ້ານາງບໍ່ໄດ້ເຄີຍຖ່າຍຄລິບ ພໍ່ແມ່ພີ່ນ້ອງ ແຕ່ເພິ່ນຢູ່ພຸ້ນກໍໄດ້ ເຈົ້ານາງເຄີຍແບ່ງເຄີຍຍື່ນຢູ່ ແຕ່ເຈົ້ານາງບໍ່ໄດ້ເຮັດ ແບບບໍ່ໄດ້ຖ່າຍຄລິບ ບໍ່ໄດ້ຖ່າຍອອກຄລິບເນາະ. ມື້ນີ້ກໍເລີຍເຈົ້ານາງກໍໄດ້ຖ່າຍອອກຄລິບ ພໍ່ແມ່ພີ່ນ້ອງ ກໍແບ່ງໄມ້ຕົ້ມໃຫ້ເພິ່ນ ໃຫ້ນ້ອງເພິ່ນ ພໍໄດ້ກິນຕອນແລງ. ເພິ່ນກໍວ່າຊິໄປຫາກ້ານຫານັ້ນ ຟັງເບິ່ງ ໄປຫາກ້ານ ຂຽດການຫຍັງແຫຼະ ພໍໄດ້ກິນແຫຼະ ພໍ່ແມ່ພີ່ນ້ອງ. ເອົ້າ ຊັ້ນສຳລັບຄລິບນີ້ ເຈົ້ານາງກໍຊິຈົບໄວ້ສ່ຳນີ້ ກໍຖ້າຕິດຕາມອີກຄລິບໜ້າ ໄປທາງໃດມາທາງໃດ ເຈົ້ານາງກໍຊິຖ່າຍໃຫ້ພີ່ໃຫ້ນ້ອງເບິ່ງອີກຄືເກົ່າ. ດຳເນີນເຮືອນຊານນີ້ກໍໄປຮອດໃສ ມຸງຮອດໃສແລ້ວ ເຈົ້ານາງກໍຊິຖ່າຍລົງໄປໃຫ້ FC ໄດ້ເຫັນຄືເກົ່າແຫຼະ ພໍ່ແມ່ພີ່ນ້ອງ. ສຳລັບຄລິບນີ້ ເຈົ້ານາງກໍຊິລາໄປແລ້ວ ພໍ່ແມ່ພີ່ນ້ອງ. ຜູ້ໃດເວົ້າຜິດກໍຂໍໂທດຂໍອະໄພເດີ FC ເບິດທຸກຜູ້ທຸກຄົນເນາະ. ກາບສະບາຍດີ.